ຫົວໜ້າຄະນະໂຄສະນາສຶກສາສູນກາງພັກຄອມມູນິດຈີນ ໄດ້ຢ້ຽມຢາມໂຮງຮຽນປະຖົມຫົວສ່ຽວປາກເຊ. ປັດຈຸບັນໂຮງຮຽນມີນັກຮຽນຫຼາຍກວ່າ 1,700 ຄົນ ແລະ ພະນັກງານຄູອາຈານຫຼາຍກວ່າ 100 ຄົນ. ເພື່ອໃຫ້ນັກຮຽນມີຄວາມເຂົ້າໃຈດ້ານວັດທະນະທຳຈີນໃຫ້ເລິກເຊິ່ງ, ທາງໂຮງຮຽນໄດ້ມີການຮ່ວມມືກັບສູນວັດທະນະທຳຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດກິດຈະກຳແລກປ່ຽນວັດທະນະທຳຈີນ, ການຮ່ວມມືວັດທະນະທຳດ້ານຊ້າງ, ແມ່ນ້ຳຂອງ, ມິດຕະພາບຈີນ-ລາວ. ພາຍໃນງານມີກິດຈະກຳທີ່ໜ້າສົນໃຈຫຼາຍຢ່າງເຊັ່ນ ສິລະປະງານຝີມືຂອງຈີນ, ການລະຫຼິ້ນພື້ນເມືອງ, ງານວາງສະແດງຮູບພາບວັດທະນະທຳຂອງຈີນ ແລະ ການສະແດງ. ເປົ້າໝາຍຄື ຫຼັງຈາກຈົບງານນີ້, ນັກຮຽນທຸກຄົນສາມາດຮຽນຮູ້ ແລະ ເຂົ້າໃຈທາງດ້ານວັດທະນະທຳຈີນຢ່າງເລິກເຊິ່ງກວ່າເກົ່າ, ປູກຝັງຄວາມມຸ່ງໝັ້ນ ແລະ ມີສ່ວນຮ່ວມໃນການປູກຝັງນັກຮຽນໃຫ້ເປັນຄົນຮຸ່ນໃໝ່ທີ່ມີທັດສະນະສາກົນ. ຈາກນັ້ນ, ຫົວໜ້າຄະນະໂຄສະນາສຶກສາສູນກາງພັກຄອມມູນິດຈີນ ໄດ້ຢ້ຽມຢາມວັດພູຈຳປາສັກ ໂດຍການໃຫ້ກຽດຕ້ອນຮັບໂດຍທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຈຳປາສັກ, ພ້ອມດ້ວຍຄະນະພັກ, ຄະນະກຳມະການປົກຄອງເມືອງຈຳປາສັກ, ການນຳ ແລະ ພະນັກງານວິຊາການພາຍໃນຫ້ອງການມໍລະດົກໂລກວັດພູຈຳປາສັກເຂົ້າຮ່ວມຕ້ອນຮັບ. ວັດພູຈຳປາສັກ ມໍລະດົກໂລກຂອງລາວ ໄດ້ຂຶ້ນທະບຽນເປັນມໍລະດົກໂລກແຫ່ງທີ 2 ຂອງປະເທດລາວໃນປີ 2001 ຈາກອົງການຢູເນສໂກ. ວັດພູເປັນບູຮານສະຖານທີ່ຕັ້ງເດັ່ນຢູ່ເທິງເນີນພູ. ບ່ອນນີ້ເຄີຍເປັນສະຖານທີ່ສັກສິດ ແລະ ແຫຼ່ງອາລິຍະທຳບູຮານເຖິງສາມສະໄໝນຳກັນຄື ອານາຈັກເຈນລະ, ອານາຈັກຂອມ ແລະ ສຸດທ້າຍອານາຈັກລ້ານຊ້າງ. ເປັນສະຖາປັດຕະຍະກຳພິເສດແຫ່ງໜຶ່ງທີ່ມີຄວາມເກົ່າແກ່, ເຊິ່ງເປັນອາຄານກົກເຄົ້າສ້າງຂຶ້ນໃນສະຕະວັດທີ 6. ຈາກນັ້ນກໍມີການຕໍ່ເຕີມຕາມຍຸກສະໄໝຕໍ່ມາຈົນເຖິງສະຕະວັດທີ 15. ວັດພູເປັນບູຮານສະຖານທີ່ໄດ້ອິດທິພົນທາງດ້ານວັດທະນະທຳມາຈາກຫຼາຍແຫ່ງ, ເຊິ່ງລວມມີສິລະປະຂອມ, ອິນດູ ແລະ ພຸດ, ຕາມຮ່ອງຮອຍຫຼັກຖານທີ່ສະແດງໃຫ້ເຫັນໃນລວດລາຍສິລະປະຕາມສະຖານທີ່ຕ່າງໆໃນຂົງເຂດວັດແຫ່ງນີ້, ບໍ່ວ່າຈະເປັນຮີດຄອງ ຫຼື ການເຊື່ອຖື.